ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນຈ້າພີ່ນ້ອງຈ້າ. ຊ່ວງນີ້ພັກຜ່ອນຮ່າງກາຍພີ່ນ້ອງເອີຍ ເລີຍບໍ່ໄດ້ຖ່າຍຄລິບ ນອນພັກຜ່ອນ ແຕ່ວ່າກະເພາະກະເຊົາແລ້ວລະ ເຊົາເຈັບເຊົາຫຍັງ ເຊົາເມື່ອຍແລ້ວແຫຼະ. ມື້ອື່ນຈະຊິລຸກຖ່າຍຄລິບ ມື້ອື່ນວ່າຊິໄປອັລຕຣາຊາວເບິ່ງຢູ່ ເພື່ອຄວາມໝັ້ນໃຈນະຈ້າ ແຕ່ວ່າກະເຊົາເຈັບແລ້ວແຫຼະ. ຂອບຄຸນທຸກຄົນທີ່ເປັນຫ່ວງນະຈ້າ. ດີໃຈເບີດວ່າຝົນຊິຕົກແຮງພີ່ນ້ອງເອີຍ ຮອດບໍ່ຕົກຊ້ຳ ແລ່ນຜ່ານເປັນເມັດແລ້ວກະຜ່ານໄປເລີຍ. ເພາະວ່າເບິ່ງແດ່ກວ່າ ຂະໜາດເປີດນ້ຳໂຊລາເຊວລົງໄດ້ເດນະ ນ້ຳນະຍັງບົກລົງເນາະ ມັນແບບວ່າ ຍາມນີ້ມັນຍາມເດືອນ ຝົນບໍ່ຕົກລົງມາຊ້ຳເລີຍ ນ້ຳມັນແບບວ່າ ມັນບໍ່ມີນ້ຳ ນ້ຳບົກ ຢ້ານນ້ຳບົກແຮງ. ພາພີ່ນ້ອງມາເກືອປາ ເກືອປາແລ້ວ ຊິພາພີ່ນ້ອງໄປເບິ່ງເຫັດພີ່ນ້ອງ ໄປຍ່າງໄປເບິ່ງເຫັດເມື່ອກີ້ນີ້ ບໍ່ໄດ້ມາສ່ອງເບິ່ງເຫັດ ເຫັດອອກຫຼາຍໆ ແລງຊິໄດ້ແກງເຫັດແລະກິນ ເຫັດອອກຫຼາຍອີ່ຫຼີ ເຫັດເຟືອງອອກບັກຫຼາຍໆນະ ທັງເຫັດເຟືອງ ທັງໜໍ່ໄມ້ ທັງອີ່ຫຍັງ. ເຫັນເບິດທຸກປາເລີຍຈ້າ ເຫັນບໍ່ພີ່ນ້ອງ? ປາໝູກໍລອຍເຕັມຢູ່. ປາຂຶ້ນມາກິນຫຼາຍອີ່ຫຼີເນາະພີ່ນ້ອງເດ້ ແຕ່ປາໝູອັນໄຊໃຫຍ່ໆມັນຂຶ້ນມາ ປາຂ້ອຍຫຼາຍເດ້ພີ່ນ້ອງ ແດດແຊວໆ. ນ້ອຍໆນີ້ກໍຍັງກະຫຼາຍນີ້ ນ້ອຍໆຍັງກະຫຼາຍ. ຕົວນີ້ແມ່ນປານິນ ປານິນນ້ອຍ ແຕກແຊວ ສ່ຳຊິຫຼາຍປານະ ມັນອອກແມ່ແຜ່ພັນເນາະນີ້ ແຕກແຊວໆຈ້າ. ອັນນີ້ປານະພີ່ນ້ອງ ໄດ້ຫຼາຍ. ຫົວຂາວຊອກໆຢູ່ນະ ປາອັນນີ້ໄດ໋ພີ່ນ້ອງ ທີ່ເຫັນຫົວມັນຂາວໆນະ ຄືປາໝູນະ. ເຫັນບໍ່? ຂາວຊອກໆຢູ່ປາໝູ. ຊິພາພີ່ນ້ອງໄປເບິ່ງ ມາເກັບເຫັດເຟືອງພີ່ນ້ອງ. ບໍ່ນຶກວ່າເຫັດເຟືອງຊິອອກຫຼາຍປານນີ້ ບໍ່ໄດ້ມາສ່ອງເບິ່ງ ອອກຫຼາຍຂະໜາດນີ້. ປີ ຕົກລົງກ່ອນເດີ. ເຫັດເຟືອງ ເຫັດເຟືອງ ຖ້າຊິກິນມື້ນີ້ ຊິແກງເຫັດເຟືອງ. ມາຝົນຕົກໃສ່ເທື່ອດຽວເອງນີ້ ນີ້ ເຟືອງ ນີ້ ອັນນີ້ເຫັດເຟືອງ ຫັດເຟືອງຈ້າ. ຝັ່ງນີ້ກໍເຫັດເຟືອງຈ້າ ດອກບັກໃຫຍ່. ເຫັດເຟືອງຂ້ອຍອອກຫຼາຍເດີ ຝົນຕົກຮຳຕອນນະ. ນີ້ ເຫັດເຟືອງ ຖ່າຍຮູບ. ອັນນີ້ກໍເຫັດເຟືອງຈ້າ. ຕົວນີ້ອອກຈົນເຖົ້າແລ້ວ ປະໃຫ້ມັນລະລາຍຢູ່ນີ້ເລີຍ. ອ້າຍ ດອກບໍ່ທັນເຖົ້າກໍມີ. ນີ້ ເຟືອງອອກຫຼາຍອີ່ຫຼີ ເອົາໄມ້ໜໍ່ບັກໃຫຍ່. ຝັ່ງນັ້ນກໍເຫັດເຟືອງນະຈ້າ. ເຫັດເຟືອງອອກຫຼາຍອີ່ຫຼີ ວ່າມັນໄດ້ມາເບິ່ງ. ນີ້ກໍຈົນເຖົ້າ ຄາແຕ່ນອນ ໄດ້ມາເບິ່ງເຫັດເຟືອງອອກຈົນເຖົ້ານັ້ນພີ່ນ້ອງ. ປ້າ ຢູ່ນີ້ນະຫ້າດອກ ມີແຕ່ດອກໃຫຍ່ໆ. ປ້າ ເຫັດເຟືອງອອກຄັກອອກແນ່ອີ່ຫຼີ. ເບິ່ງແນ່ ຖົມເປັນອັນນີ້ມັນຕໍ່ ຟາງເນົ່າມັນຕໍ່. ທາງພີ້ກໍອອກຫຼາຍ. ນີ້ກໍເຫັດເຟືອງ ຕ້ອງເປີດຫາແລ້ວ. ອັນນີ້ກໍເຫັດເຟືອງ ດອກນີ້ຍັງພໍໄດ້ແກງຢູ່. ຕົກລົງມາແຮງໆເນາະແມ່ ສາທຸ. ບຸນວາສະໜາຜູ້ຂ້າ ຜູ້ຂ້າບໍ່ມີນ້ຳຫົດຕົ້ນໄມ້. ອັນນີ້ກໍເຫັດເຟືອງ ຝົນຕົກ ອັນນີ້ໜໍ່ໄມ້ຂຶ້ນໃໝ່ ໜໍ່ໄມ້ກໍອອກຫຼາຍພີ່ນ້ອງເອີຍ ເຟືອງກໍອອກຫຼາຍ. ນີ້ໄດ້ໄຂ່ມັນພ້ອມ. ໜໍ່ໄມ້ນະ ອອກຫຼາຍໜໍ່ໄມ້ນະ ທັງໜໍ່ໄມ້ທັງເຫັດເຟືອງພີ່ນ້ອງເອີຍ ສ່ຳຊິເກັບ. ຟ້າຮ້ອງຫຶມໆ ຝົນຕົກລົງມາແຮງໆອີກບາດໜຶ່ງນະແມ່. ບໍ່ໄດ້ມາເບິ່ງ ຄາແຕ່ນອນຈົນບານ ແຕ່ບໍ່ໄດ້ກິນຈູມແລ້ວ. ໃຫ້ຝົນຕົກຮຳລອບນີ້ຈະອອກຄັກພີ່ນ້ອງ ຄວາມຊື້ນມັນເຖິງ. ໜໍ່ໄມ້ນະ ໄຂ່ເຫັດເຟືອງ. ໜໍ່ໄມ້ນະບໍ່ໄດ້ອຶດ ສ່ຳຊິກິນ. ໄຂ່ເຫັດເຟືອງມັນເນາະ ແທນທີ່ເປີດເບິ່ງ. ໜໍ່ໄມ້ນີ້ບໍ່ໄດ້ອຶດພີ່ນ້ອງນີ້ ແຕ່ໜໍ່ໃຫຍ່ໆ. ຢ່າມາແຕ່ສຽງນະພີ່ນ້ອງ ຕົກແຮງຂ້ອຍຈັກບາດ ພວກຂ້ອຍດີໃຈ. ພາພີ່ນ້ອງເບິ່ງໜໍ່ໄມ້ ເບິ່ງເຫັດເຟືອງແລ້ວກໍເບິ່ງໜໍ່ໄມ້. ປ້າ ກໍນີ້ນະແຮ່ງອອກຫຼາຍ. ຂ້າບໍ່ສະບາຍເລີຍ ບໍ່ໄດ້ໄປຂາຍເຫັດຊີຊ້ຳ ບໍ່ໄດ້ອຶດໜໍ່ໄມ້ນະ. ໂອ້ ເບິ່ງແດ່ ໜຶ່ງໜໍ່ ກໍນີ້ນະມີທັງເບິດນະ ສອງໜໍ່ ສອງໜໍ່ ກໍດຽວກໍກິນບໍ່ເບິດແລ້ວ ສອງໜໍ່ ສາມໜໍ່ ສີ່ໜໍ່ ປ້າ ສີ່ໜໍ່ໃຫຍ່ ໜຶ່ງ ສອງ ສາມ ສີ່ ສີ່ໜໍ່. ມາເບິ່ງກໍນີ້ ກໍນີ້ຊິມີຈັກໜໍ່? ກໍນີ້ນະມີສາມໜໍ່ພີ່ນ້ອງ ເປັນໜຶ່ງໜໍ່ ສອງໜໍ່ພຸ້ນ ສາມໜໍ່ຢູ່ພຸ້ນ ກໍພຸ້ນກໍມີສີ່ຫ້າໜໍ່. ຝົນເອົາໄມ້ອອກຄັກ ເຫັນຊິຝົນຕົກຮຳ. ນີ້ໜຶ່ງໜໍ່ ຝົນເອົາໄມ້ອອກຄັກ. ກໍນີ້ກະໜຶ່ງໜໍ່ ເອົາໄວ້ຖ່າຍຮູບງາມໆເນາະ ໃຫ້ມັນຂຶ້ນຫຼາຍກວ່ານີ້ອີກກ່ອນ. ສາມ ອອກຫຼາຍອີ່ຫຼີໜໍ່ໄມ້ນະ. ຈຸລິນຊີ ເຈົ້າຊິເອົາສີໃດ? ຊິເອົາສີໃດ? ມີທຸກສີ. ຊິຝາກບັນຍາກາດໄວ້ສ່ຳນີ້ລະພີ່ນ້ອງ. ຂອບຄຸນທຸກຄົນທີ່ຍັງຕິດຕາມເດີ. ສ່ວນໝາກຫຸ່ງເຮົາກະ ຂໍແຄ່ຝົນຕົກລົງມາມື້ນີ້ກໍຊິຄັກແລ້ວນະ. ແນວຫຸ່ງນະ ຄວາມດົກນະ ອອກງ່າສອງງ່າສາມແລ້ວ.